ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງຍິງລີສາວລາວຄືເກົ່າອີກເດີຈ້າພີ່ນ້ອງ. ມື້ນີ້ສາວຍິງຊິໄດ້ລົງໄປເບິ່ງລົດກ່ຽວເຂົ້າ ເພາະວ່າສາວຍິງເອົາລົດກ່ຽວເອົາທຸກຄົນ ເພາະວ່າເຂົ້າສາວຍິງນະມັນກອບແຮງແລ້ວ ມັນສຸກແຕ່ດົນໆ ກໍຖ້າ ຖ້າ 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 ແລະ ຖ້າ ລົດກໍບໍ່ມາຈັກເທື່ອ. ມື້ນີ້ລົດມາແລ້ວເນາະທຸກຄົນ ໄປເບິ່ງກັນເລີຍວ່າມັນຈະຄືກັນກັບພີ່ນ້ອງຝັ່ງໄທຢູ່ບໍ່ ລົດກ່ຽວເຂົ້າຢູ່ຝັ່ງລາວເນາະທຸກຄົນ. ໄປ ລົດເພິ່ນມາຮອດແລ້ວ ແຕ່ເພິ່ນກໍກ່ຽວຖ້າ ທີມງານເພິ່ນກໍຫຼາຍໆ ພີ່ນ້ອງ. ນີ້ ນັ້ນ ອັນນັ້ນຄືລົດກ່ຽວເຂົ້າທຸກຄົນ. ໂອ້ ມີເຂົາສາວລອຍ ເຂົາບາກອກກໍມາຖ້າແລ້ວທຸກຄົນ ມາຖ້າເອົາລົດ ເພິ່ນກໍຢາກກ່ຽວຄືກັນ. ໂນນນີ້ເພິ່ນກໍກ່ຽວໄດ້ຢູ່ພີ່ນ້ອງ. ສາວຍິງຊິຄິດວ່າຈະເອົາລົດກ່ຽວບໍ່? ຂ້ອຍໄດ້ເອົາມືກ່ຽວ ເອົາມືກ່ຽວ. ສາວລອຍເດ? ເອົາລົດ. ອໍ ສາວລອຍກະຊິ ເພິ່ນຊິເອົາລົດພີ່ນ້ອງ. ບາກອນະເພິ່ນຈ້າງຄົນແລ້ວເພິ່ນວ່າ. ໂຕພີ່ນ້ອງເບິ່ງເຂົ້າສາວຍິງ ຄວາມມັນໜາແຮງທຸກຄົນ. ຄັນແມ່ນເອົາຄົນກ່ຽວນີ້ ຄັນແມ່ນວ່າກ່ຽວໄດ້ສອງສາມຄົນນີ້ ຊິໄດ້ແຕ່ມື້ລະສອງໄຮ່ພີ່ນ້ອງ ເພາະວ່າມັນໜາແຮງເຂົ້າສາວຍິງນະ. ເບິ່ງ ອີ່ພໍ່ເພິ່ນຫາເລາະເພີະ ເພີະ ເພີະ ເພີະເຂົ້າໃນ ເພາະວ່າມັນລົ້ມມາທາງຄັນ ມັນລົ້ມມາທາງຄັນ ແລະ ລົດກ່ຽວຊິເອົາບໍ່ໄດ້. ທາງໃນອີ່ພໍ່ເພິ່ນນັ້ນ ໄປເພີະ ເພີະໃຫ້ມັນເຂົ້າໃນ ບໍ່ໃຫ້ມັນມາໃສ່ຄັນພີ່ນ້ອງ. ໂຕ ໂພດໂພວ່າເຂົ້າ ຄັນແມ່ນວ່າອັນຄົນກ່ຽວນະ ໂອ້ຍ ບໍ່ໄຫວດອກພີ່ນ້ອງ. ເບິ່ງເຂົ້ານະ ເຂົ້າອີ່ຫຼີຫຼໍ ຊິໄດ້ແຕ່ມື້ລະສອງໄຮ່ ເຊົ້າໄຮ່ ແລງໄຮ່ ຊິປະມານນີ້ແຫຼະພີ່ນ້ອງ. ເຂົ້າມັນໜາ ແຕ່ຕອນສາວຍິງຈ້າງດຳນະ ຫ້າງໆ ບາດແລ້ວແຫຼະ ປ້າໂຕ ບໍ່ໄດ້ຫ້າງຈັກດີ້ພີ່ນ້ອງ. ເຂົ້ານະເປັນປ່ຽງເປັນປ່ຽງ ປ້າໂຕ ຕາສະອອນ. ນີ້ພີ່ນ້ອງ ກ່ຽວເຫິງເຕີບແລ້ວ ຫາກະໄດ້ໄຮ່ດຽວ ໄຮ່ທີສອງກໍຍັງຫາກະເຄິ່ງພີ່ນ້ອງ ເພາະວ່າເຂົ້າສາວຍິງນະມັນໜາແຮງພີ່ນ້ອງ ມັນກໍເລີຍອັນກ່ຽວຍາກແດ່. ເຕົ້າເພິ່ນແລ້ວພີ່ນ້ອງ ຫຼັງຈາກເຕັມເຕົ້າເພິ່ນກໍຊິມາຖອກ ຫາກະໄດ້ສີ່ໄຮ່ເຕັມ ເຕັມຕູ້ ຈັກຕູ້ຈັກເຕົ້າເນາະ ສາວຍິງກໍບໍ່ຮູ້ ແຕ່ວ່າເຕັມແລ້ວກໍເພິ່ນກໍຊິມາຖອກທຸກຄົນ. ນີ້ພີ່ນ້ອງ ນາສາວຍິງໄຮ່ນີ້ນະ ໄຮ່ໃຫຍ່ໆ ເທິງໃຫຍ່ເທິງຍາວ ໄຮ່ດຽວນີ້ໜ້າຊິເຕັມ ໜ້າຊິເຕັມລົດເພິ່ນ. ອີ່ພໍ່ລາວຄືຊິເຕັມ ເພິ່ນລົງໄປຕັ້ງແຕ່ພີ້ ນີ້ພີ່ນ້ອງ ນາໄຮ່ຍາວ ຕັ້ງແຕ່ພີ້ພີ່ນ້ອງເອີຍ ຕັ້ງແຕ່ພີ້ ປຸ້ນ ຈົນຮອດລົດພຸ້ນນະ ຄືໄຮ່ໜຶ່ງ ໄຮ່ຍາວພີ່ນ້ອງ. ດຳນະ ສາວຍິງຈ້າງຄົນດຳນະ ໄຮ່ນີ້ນະ ສອງມື້ຈັ່ງໄດ້ແລ້ວ. ອີ່ພໍ່ເພິ່ນຍ່າງໄປເບິ່ງ ເພາະວ່າເຂົ້າມັນກະເຫ່ຍແດ່ພີ່ນ້ອງ ກໍເລີຍອີ່ພໍ່ລາວຍ່າງໄປເບິ່ງ ແລ້ວກໍກັບຄົນງານຈຸເພິ່ນຫັ້ນແຫຼະ. ປ້າໂຕ ພີ່ນ້ອງ ມື້ນີ້ທ້ອງຟ້າແຈ່ມໃສງາມແຮງ ທ້ອງຟ້າຕ້ອງເປັນສີຟ້າ ຟ້າຫຼັງຝົນສວຍງາມສະເໝີພີ່ນ້ອງ. ໄດ້ຫຼາຍໄຮ່ເຕີບແລ້ວພີ່ນ້ອງ ອັນຫາກະໄດ້ເຂົ້າ ຫາກະກ່ຽວໄດ້ຫ້າໄຮ່ ໄດ້ເຂົ້າ 21 ສອບ ແຕ່ເຈົ້າຂອງກະກ່ຽວເຂົ້າແຕ່ຮົ່ມ ເພາະວ່າມັນແດດແຮງພີ່ນ້ອງ. ມື້ນີ້ແດດ ແດດ ບັນຍາກາດແດດແຮງອີ່ຫຼີຫຼໍ. ເປັນເທື່ອທີສາມແລ້ວບັດນີ້ທຸກຄົນ ຫາກະໄດ້ 40 ປາຍສອບ ຕອນນີ້ກໍປະມານ ເອົາອີກບັດນີ້ປະມານ 60 ປາຍພີ່ນ້ອງ ຫາກະຊິເຄິ່ງ ຫາກະໄດ້ອັນສາມເທື່ອ ສາມເທື່ອຫາຍພີ່ນ້ອງ ແຕ່ບໍ່ຮູ້ວ່າຊິວ່າແນວໃດ. ພີ່ນ້ອງ ນາສາວຍິງໄຮ່ນີ້ນະ ລົ້ມແຮງໆ ທຸກຄົນ ແຕ່ກໍລົ້ມເພິ່ນກໍຍັງກ່ຽວໄດ້ຄືເກົ່າພີ່ນ້ອງ ເພາະວ່າລົດເພິ່ນນັ້ນ ຄັນລົ້ມແນວນີ້ເພິ່ນກໍຊິປັບລົງຕ່ຳພີ່ນ້ອງ. ເບິ່ງ ລົ້ມມັນນີ້ນະ ກໍຍັງໄຄໄດ໋ພີ່ນ້ອງ ແບບວ່າເຈົ້າຂອງເພິ່ນມາກ່ຽວຊ່ອຍພີ່ນ້ອງ ໝ່ອງໃດເພິ່ນເອົາບໍ່ໄດ້ກໍເຈົ້າຂອງເພິ່ນກໍກ່ຽວໄປນຳ ເຈົ້າຂອງເພິ່ນມານຳກັນສອງຄົນສາມຄົນ ຄືຊົນທາງນັ້ນຊົນສຸດພຸ້ນກະ ຈຸເພິ່ນມານຳກັນ. ແຕ່ເຈົ້າຂອງເພິ່ນກໍກ່ຽວຊ່ອຍພີ່ນ້ອງ ໝ່ອງໃດເອົາບໍ່ໄດ້ກໍເຈົ້າຂອງເພິ່ນກໍກ່ຽວໄປນຳ ກໍຊິປະມານນີ້ແຫຼະພີ່ນ້ອງ. ແດດ ແດດ ພີ່ນ້ອງເອີຍ ມື້ນີ້ນະ. ດແຮງອີ່ຫຼີເນາະ. ເຂົ້າສາວຍິງນະລົ້ມແນ່ພີ່ນ້ອງ ເພາະວ່າກໍຍັງລົ້ມນະ ຝົນກໍຕົກ ຝົນຕົກແຮງໆ ກໍເລີຍລົ້ມ ແຕ່ເກົ່າກໍບໍ່ໄດ້ລົ້ມປານໃດດອກ. ແຕ່ເຊົ້າຫາເພັນຫາໄດ້ແຕ່ເຄິ່ງໜຶ່ງນະ ສາວຍິງເທິງແທ້ລອບແລງພຸ້ນແຫຼະ ລອບບ່າຍໂມງ 2 ໂມງພຸ້ນແຫຼະພີ່ນ້ອງ ຈັ່ງຊິແລ້ວ. ອັນນັ້ນຄືຄົນມາຖ້າ ມາຖ້າເອົາລົດກ່ຽວເຂົ້າພີ່ນ້ອງ ມານຳເອົາ ມານຳເອົາ ແຕ່ກະຄັນບໍ່ຂອງສາວຍິງແລ້ວ ກັບຂອງສາວລອຍພຸ້ນແຫຼະ ຈັ່ງຊິໄດ້ໄປພີ່ນ້ອງ. ນີ້ເຈົ້າຂອງເພິ່ນໄປເພີະເອງພີ່ນ້ອງ ເຈົ້າຂອງລົດເພິ່ນ ຜູ້ຂັບ ຜູ້ເພີະ ຜູ້ກ່ຽວພີ່ນ້ອງ ເພາະວ່າຫຼາຍຄົນເຮັດຊ່ອຍກັນພີ່ນ້ອງ. ນາສາວຍິງຫາກະໄດ້ເຄິ່ງໜຶ່ງ ຍັງເຄິ່ງໜຶ່ງລອບແລງ ແລ້ວສອງໄຮ່ນີ້ກະຊິໃຫ້ເພິ່ນຂຶ້ນກິນເຂົ້າທ່ຽງ ກິນເຂົ້າທ່ຽງແລ້ວຈັ່ງໃຫ້ເພິ່ນລົງມາໃໝ່ພີ່ນ້ອງ ເພາະວ່າຕອນນີ້ກະ 11 ໂມງເຄິ່ງ ຊິເຂົ້າ 12 ໂມງແລ້ວທຸກຄົນ. ພີ່ນ້ອງເພິ່ນພັກທ່ຽງ ກ່ຽວແຕ່ເຊົ້າຫາທ່ຽງນະບໍ່ແລ້ວພີ່ນ້ອງ. ນາສາວຍິງນະໜ້າຊິຕອນແລງພຸ້ນແຫຼະ ຊິແລ້ວ ແລ້ວນາອັນສາວຍິງກະຊິລົງໄປນາສາວລອຍພີ່ນ້ອງ ບັດນີ້ບໍ່ແລ້ວຊ້ຳ ເລີຍລົງມາເບິ່ງອີກລອບສອງວ່າຊິຈັກໂມງຈັ່ງຊິແລ້ວເນາະພີ່ນ້ອງ. ພໍ່ນ້ອງກອນກັບອີ່ພໍ່ກັບເຂົາລຸງພີ່ນ້ອງ ເພິ່ນລົງໜອງ ເພິ່ນລົງໄປເອົາປາມາກິນ. ຍາມມີວຽກມີງານກະມີໜອງກະສະບາຍເນາະພີ່ນ້ອງ ຍາມມີວຽກມີງານກະເອົາປາໃນໜອງຕົວເອງຂຶ້ນໄປກິນໂລດທຸກຄົນ. ພໍ່ນ້ອງກອນລາວ ທາງນັ້ນກະຊິເປັນອັນ ອ້າຍຄຳນ້ອຍ. ໃກ້ຊິແລ້ວແລ້ວພີ່ນ້ອງ ກະຍັງອີກປະມານ 10 ປາຍໄຮ່ກະຄືຊິແລ້ວ. ປ້າໂທ້ ແຕ່ເຊົ້າຈົນຄ່ຳ ແຕ່ຕອນນີ້ກະໃນເວລາ 3 ໂມງເຄິ່ງ ເພິ່ນມາຕັ້ງແຕ່ 7 ໂມງພຸ້ນທຸກຄົນ ເພື່ອຊິແລ້ວ. ຂະໜາດເອົາລົດກ່ຽວກະຍັງເກືອບມື້ໜຶ່ງທຸກຄົນ. ລົດສຸດທ້າຍທຸກຄົນ ລົດສຸດທ້າຍແລ້ວ ແລ້ວບາດນີ້ ປີນີ້ກະແລ້ວເປັນທີ່ຮຽບຮ້ອຍ. ປ້າໂທ້ ເມື່ອຍພີ່ນ້ອງ ສາວຍິງນະ ຊ້ຳກິນຮອດເຂົ້າທ່ຽງຊ້ຳ ເມື່ອຍແຮງ. ສາວລອຍເພິ່ນກະມາຖ້າເອົາລົດ ເພາະວ່າເພິ່ນກະຊິເອົາລົດກ່ຽວຄືກັນ ເພິ່ນກະມາຖ້າເອົາລົດພີ່ນ້ອງ. ກິນເຂົ້າທ່ຽງນຳສາວຍິງເດີມື້ນີ້. ອັນສາວຍິງນະບໍ່ໄດ້ກິນເຂົ້າທ່ຽງ ໃນຕອນນີ້ກະເວລາ 4 ໂມງ 4 ໂມງແລງທຸກຄົນ. ສາວຍິງຫິວເຂົ້າແຮງໆ ມີອັນຈ້ຳປາພໍ່ເພິ່ນເຮັດຖ້າ ແລ້ວກະມີອັນຕົ້ມປາ ແລ້ວກະມີໝົກໜໍ່ໄມ້ ມີແຈ່ວ ແລ້ວກະມີຜັກທຸກຄົນ. ຜັກນະສາວຍິງເຕັງໄວ້ ນີ້ ຜັກອັນນີ້ພໍ່ເພິ່ນເຮັດໄວ້ຖ້າ ເພາະວ່າຕອນທ່ຽງນີ້ພໍ່ເພິ່ນບໍ່ໄດ້ລົງ ເພິ່ນເອົາປາຂຶ້ນມາ ກະເລີຍເພິ່ນກະເຮັດໄວ້ຖ້າ. ສາວຍິງກັບເຂົາລຸງນະບໍ່ທັນໄດ້ກິນຮອດເຂົ້າ ດຽວຊິອັນກິນເຂົ້າ ແຕ່ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເດີຕອນກິນ ເພາະວ່າຫິວແຮງ. ຕອນນີ້ 4 ໂມງແລງແລ້ວທຸກຄົນ ສາວຍິງຍັງບໍ່ໄດ້ກິນເຂົ້າທ່ຽງ. ມາເດີ ມາເດີ ກິນເຂົ້າທ່ຽງນຳສາວຍິງເດີທຸກຄົນ. ປ້າໂທ້ ທຸກຄົນເອີຍ ມື້ນີ້ທັງເມື່ອຍທັງມ່ວນ ເມື່ອຍແຮງໆ ມື້ນີ້ນະ ຫາກະກິນເຂົ້າ ຫາກະກິນເຂົ້າທ່ຽງແລ້ວ. ຕອນນີ້ກະໃນເວລາ 4 ໂມງເຄິ່ງແລ້ວທຸກຄົນ. ອັນລວມທັງເບິດເຂົ້າຂອງສາວຍິງກະໄດ້ 150 ສອບ 150 ສອບພໍດີທຸກຄົນ. ແລ້ວກະດີ ຍັງດີທີ່ອັນພີ່ນ້ອງມາຊ່ອຍເນາະ ເຂົາບ່າວແອັກແດ່ ແລ້ວກະບ່າວເກາະແດ່ມາຊ່ອຍ ອັນມາຊ່ອຍຍໍສອບເຂົ້າ ມາຊ່ອຍຈັບສອບເຂົ້າ ແລ້ວກະອັນເຈົ້າຂອງລົດເພິ່ນກະສອງຄົນທຸກຄົນ. ແລ້ວກະສາວຍິງກະບໍ່ຄ່ອຍອັນໄດ້ວົນນຳທຸກຄົນ. ຖ້າເພິ່ນມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມ ກົດຄອມເມັນ ກົດກະດິ່ງ ເພື່ອບໍ່ພາດຄລິບໜ້າທຸກຄົນ. ເອົາເປັນວ່າຄລິບນີ້ກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບາຍບາຍ.